ເດ້ ເອົາໄປກ້ອຍເພິ່ນເດ້ພີ່ນ້ອງເອີຍ ພໍດີກ້ອຍເລີຍປານີ້. ໂອ້ ມື້ໜ້າເນາະ. ຖ້າປາກບໍ່ເປີດກໍຖືວ່າຍັງໃສ່. ຮ້ອນ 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 ຮ້ອນ. ຫາເລາະໄຮ່ເລາະສວນມື້ນີ້ພີ່ນ້ອງ ຊິພາພີ່ພານ້ອງໄປຫາແຍ່ອຽນຫາຫອຍມື້ນີ້ ຊົມໄລຍະທາງທີ່ພວກເຮົາໄປເນາະພີ່ນ້ອງເນາະ. ບັນຍາກາດດີຫຼາຍມື້ນີ້ ແດດອ່ອນ ມາສາມຄົນຄືເກົ່າມື້ນີ້ພີ່ນ້ອງ ມາກັບບ່າວທອງ ແລ້ວກະບ່າວຫວັງ ມາສາມຄົນ ວ່າຊິໄປຫາແຍ່ອຽນ ຫາຫອຍມາຕົ້ມກິນຢູ່ຖຽງໄຮ່ຖຽງນານີ້ແຫຼະພີ່ນ້ອງເອີຍ. ໄປພີ່ນ້ອງ. ໂທ້ ພີ່ນ້ອງເອີຍ ບາດນີ້ເຮົາໄດ້ມາຮອດໄຮ່ຮອດນາແລ້ວເນາະ ວ່າຊິພາກັນໄປຫາເອົາຫອຍ ງົມຫອຍມາຕົ້ມກິນຢູ່ໄຮ່ຢູ່ນາພີ່ນ້ອງເອີຍ. ເບິ່ງທາງນີ້ກໍເພິ່ນຕັດພື້ນພີ່ນ້ອງ. ບັນຍາກາດຢູ່ໄຮ່ຢູ່ນາມື້ນີ້ ມາກັບບ່າວທອງ ແລະ ບ່າວຫວັງເພິ່ນ. ໄປພີ່ນ້ອງ ໄປຫາເບິ່ງຫອຍເຂົ້າປັກ ຖ້າບໍ່ມີແລ້ວເຮົາກໍໄປງົມເອົາຢູ່ໜອງເລີຍພີ່ນ້ອງ. ໜອງຢູ່ຝັ່ງພຸ້ນ ພຸ້ນແຫຼະ ພຸ້ນ. ບັນຍາກາດພີ່ນ້ອງ ຕົກມາຍາມແລ້ງໆນີ້ ທາງຊາວບ້ານຊາວເມືອງມັນກໍຈະໄດ້ປ່ອຍງົວປ່ອຍຄວາຍ ຫຼືວ່າສັດຕ່າງໆເນາະພີ່ນ້ອງເນາະ. ນຳໄຮ່ນຳນາຈະຫຼາຍແຕ່ງົວແຕ່ຄວາຍແບບນີ້ແຫຼະ. ກໍໄດ້ມາຮອດໜອງແລ້ວເນາະພີ່ນ້ອງເນາະ ຊິຫາເບິ່ງຫອຍ ຊິມີຫອຍໃຫ້ຈັບຢູ່ບໍ່. ໜ່ວຍບັກໃຫຍ່ພີ່ນ້ອງເອີຍ. ເກັບ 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 ເກັບ. ເຫັນຫຼາຍຢູ່ບໍ່? ພໍໄດ້ເກັບຢູ່ດອກ. ໜ່ວຍໃຫຍ່ເລີຍພີ່ນ້ອງເອີຍ. ໂອ້ ງຸ້ມຊິເຫັນບໍ່? ຫາເບິ່ງໂຕໃດມັນຜູ້ເຫັນກໍເອົາມາ. ບໍ່ມີຫອຍ ບໍ່ເຫັນຫອຍ. ນາຍພານເພິ່ນຫາຍິງນົກ. ເຫັນຢູ່ບໍ່ຫອຍຢູ່? ຊ່າງໄປປ່າເລີຍ. ເອົ້າ ປາຊິວໂຄດຫຼາຍ. ບໍ່ມີຫອຍພີ່ນ້ອງເອີຍ. ເອົາບໍ່ ຫອຍຈູບໜ້ອຍໆນະ. ຫອຍຂີ້ຂົມ. ເບື້ອງນັ້ນບໍ່ທັນບົກທັນຫຼາຍຫອຍ ເບື້ອງນອກ. ນີ້ຫອຍໜ່ວຍບັກໃຫຍ່. ຫອຍພີ່ນ້ອງ ໜ່ວຍໃຫຍ່ເຕີບຢູ່. ດຽວລົງເກັບພີ່ນ້ອງ. ໂອ້ຍ ຫຼົ່ນເບິດເລີຍ. ໂອ້ຍ ຫຼຸດນ້ຳເບິດແລ້ວ. ໂອ້ ໜ່ວຍໃຫຍ່ເລີຍພີ່ນ້ອງ. ໜ່ວຍໃຫຍ່ຢູ່ພີ່ນ້ອງ. ຫອຍຂີ້ຂົມ ຫອຍຈູບນີ້ຫຼາຍຢູ່ພີ່ນ້ອງ ແຕ່ວ່າມັນຈ່ອຍອີ່ຫຼີ. ຂາດສານອາຫານຫຼາຍ ມັນບໍ່ກິນເຂົ້າ ລົດຫຸ່ນ. ບ່ອນທີ່ບ່າວນາມາຕຶກເບັດຢູ່ນີ້ແຫຼະພີ່ນ້ອງ ນ້ຳຂຸ້ນໆ. ໂອ້ ໜ່ວຍບັກໃຫຍ່ເພິ່ນໄດ້ພີ່ນ້ອງ. ເອົາໃສ່ ໃສ່ ພໍໄດ້ຕົ້ມກິນທ່ຽງກິນເວັນ. ໄປຫາກັນຕໍ່ພີ່ນ້ອງ. ນ້ຳໜອງຈັ່ງໄດ້ບົກເບິດແລ້ວພີ່ນ້ອງເອີຍ ເຫຼືອຈຸກລຸກໝ່ອງດຽວຢູ່ຫັ້ນ. ໄປຫາເບິ່ງວ່າຊິມີບໍ່. ບໍ່ແມ່ນໂຕນີ້ ຫອຍເຂົາປັກ ຫອຍຕາຍ ຫອຍເນົ່າແລ້ວໂຕນີ້. ໃຊ້ໄດ້ ຍັງກິນໄດ້ທຸກຄົນ. ຫອຍເຂົາປັກໂຕນີ້ພີ່ນ້ອງ ກິນໄດ້ເດີ. ຖ້າເອົານີ້ກໍແຊບກວ່າເນາະ ຫອຍຢູ່ນະ. ຫອຍເຂົາປັກຈະແຊບຈະມັນດີພີ່ນ້ອງ ຫອມ ເວລາເຮົາກິນກໍ. ເຫຼືອຈຸກລຸກໝ່ອງດຽວຫັ້ນ ຊິມີຢູ່ບໍ່? ນ້ຳກໍຂຸ້ນແທ້ ແນມກໍບໍ່ຄ່ອຍເຫັນວ່າ. ເຂົາຫາກ່ອນລະພີ່ນ້ອງ ມາບໍ່ທັນເຂົາ. ນີ້ແຫຼະ ເຫຼືອໜອງດຽວນີ້ແຫຼະ ຊິມີຫອຍໃຫ້ເກັບຢູ່ບໍ່? ແມ່ນບໍ່ຫອຍ? ໂອ້ ໜ່ວຍບັກໃຫຍ່ເລີຍພີ່ນ້ອງ. ໂອ້ ໄດ້ຫຼາຍເຕີບຢູ່. ຊົງມີປາເລີຍພີ່ນ້ອງເອີຍ ຢູ່ນີ້ ມາສະມາໂປມນີ້ຄືຊິໄດ້ເດ້ປາຢູ່ນີ້. ໂທ້ ພີ່ນ້ອງເອີຍ ມາເຈີໜອງຕົວນີ້ ນ້ຳມັນຂາດວັງພີ່ນ້ອງ ປາຊິວໂຄດຫຼາຍເລີຍພຸ້ນ. ເອົ້າ ໂອ້ ແຕ່ປາຊິວພີ່ນ້ອງ ຫຼາຍຂະໜາດ. ດຳເປັນນ້ຳ. ຈົນດຳເບິດນ້ຳພີ່ນ້ອງ. ໂອ້ ມີແນວເອົາເດ້ ເອົາໄປກ້ອຍເພິ່ນເດ້ພີ່ນ້ອງເອີຍ. ພໍດີກ້ອຍເລີຍປານີ້. ໂອ້ ມື້ໜ້າເນາະ. ມື້ໜ້າຊິມາເອົາຕິ. ເອົາຂະໜາດ. ໂອ້ ປາພໍດີກ້ອຍເລີຍພີ່ນ້ອງ. ເບິ່ງບັນຍາກາດທີ່ໜອງມັນຂາດ ຢູ່ໃນກາງປ່າກາງດົງເລີຍໜອງນີ້. ທາງພຸ້ນກໍເປັນສວນມັນເຂົາ. ເສຍດາຍປາເດ້ ເຂົ້າມາເບິ່ງຄິດວ່າຊິມີຫອຍ ແຕ່ມາພໍ້ປາຊິວ. ເຂົ້າມາເລາະເບິ່ງແຖວດົງນີ້ພີ່ນ້ອງເອີຍ ອາກາດເຢັນດີຂະໜາດ. ນ້ຳບົກປະເບິດເລີຍ. ເຕັມບໍ່ໄປທາງ ໄປກັບທາງເກົ່າທາງ. ບໍ່ມີຫອຍ ຄິດວ່າຊິພໍ້ຫອຍເຂົ້າປັກ ເຂົ້າມາໃນນີ້ກະ ບັນຍາກາດພີ່ນ້ອງ ທາງນັ້ນກໍຊິເປັນບ້ານກັນດອນໃໝ່ເດ້ ທາງນັ້ນ ນາແປະແຄມບ້ານເຂົາເຈົ້າເລີຍພີ່ນ້ອງເອີຍ. ເຕີບພີ່ນ້ອງ ຫອຍເຂົ້າປັກ. ນີ້ເຂົາເອີ້ນຫອຍເຂົ້າປັກພີ່ນ້ອງເອີຍ. ເນາະ ໃຫຍ່ຂະໜາດ ໜ່ວຍນີ້ແຮງໃຫຍ່. ຖ້າປາກບໍ່ເປີດກໍຖືວ່າຍັງໃຊ້ໄດ້ເນາະ ບໍ່ເນົ່າ. ນີ້ແມ່ນບໍ່ ຫອຍເນົ່າບໍ່ຈັກຕອນນີ້. ໂອ້ ພີ່ນ້ອງເອີຍ ໜ່ວຍໃຫຍ່ໆເລີຍ ຫອຍເຂົ້າປັກພີ້. ຕົວນີ້ບໍ່ແມ່ນ ນີ້ເນົ່າພີ້ ເນົ່າ. ຄວາຍຢຽບແຕກເບິດ. ຫຼາຍ ເຮົາບໍ່ເຫັນຢູ່ ມຸດຕົ້ມເລິກກໍບໍ່ເຫັນມັນ. ງກອງມັນຕີງ. ຮ້ອນ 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 ຮ້ອນ. ຂ້ອຍຢູ່ທີ່ດິນໄປຂົ້ວ ຂ້ອຍກະປັກໄປຂົ້ວ ບໍ່ ບາດນີ້ພີ່ນ້ອງເອີຍ ເລີ່ມແລ້ວເປັນທີ່ລຽບຮ້ອຍເນາະພີ່ນ້ອງ. ບາດນີ້ແຕ່ຊິຮັບປະທານແລ້ວບາດນີ້. ມາເດີ ມາເດີ ກິນເຂົ້າເດີ. ເນາະພີ່ນ້ອງ ຄລິບນີ້ກໍຈົບພຽງເທົ່ານີ້ເນາະ ໄວ້ພົບກັນຄລິບໜ້າເນາະພີ່ນ້ອງ. ຄລິບນີ້ກໍບາຍບາຍ.